ເພື່ອປັບປຸງພື້ນຖານໂຄງລ່າງຂອງສະໜາມບິນສາກົນວັດໄຕ, ເສີມຂະຫຍາຍການບໍລິການຜູ້ໂດຍສານໄດ້ຢ່າງຫຼວງຫຼາຍ, ເພີ່ມທະວີຄວາມປອດໄພການບິນ, ສືບຕໍ່ແກ້ໄຂສິ່ງອຳນວຍຄວາມສະດວກຂອງສະໜາມບິນ, ສະໜັບສະໜູນການຫັນປະເທດລາວ ຈາກປະເທດທີ່ບໍ່ມີຊາຍແດນຕິດກັບທະເລ ເປັນປະເທດເຊື່ອມຕໍ່ທາງບົກ. ໃນວັນທີ 20 ສິງຫາ 2026, ກົມຮ່ວມມື ແລະ ການເງິນສາກົນ ກະຊວງການເງິນ ໄດ້ມີພິທີເຊັນສັນຍາຮັບເອົາການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນ ສະບັບດັດແກ້ ມູນຄ່າ 3,863 ຕື້ເຢນ, ປະມານ 26.5 ລ້ານໂດລາສະຫະລັດ ເພື່ອປັບປຸງສະໜາມບິນສາກົນວັດໄຕ. ຕາງໜ້າລັດຖະບານ ສປປ ລາວ ລົງນາມໂດຍທ່ານ ປອ ວົງຄຳແຫງ ວົງທະຈັກ ຫົວໜ້າກົມຮ່ວມມື ແລະ ການເງິນສາກົນ ກະຊວງການເງິນ ແລະ ຕາງໜ້າໃຫ້ລັດຖະບານຍີ່ປຸ່ນ ລົງນາມໂດຍທ່ານນາງ ມິຍາໂກະ ໂຄບາຍາຊິ ຫົວໜ້າອົງການຮ່ວມມືສາກົນຍີ່ປຸ່ນ ຫຼື ໄຈກາ ປະຈຳ ສປປ ລາວ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໂຄງການປັບສະໜາມບິນສາກົນວັດໄຕນີ້ ໄດ້ເລີ່ມສ້າງຕັ້ງຂຶ້ນປີ 2024 ເປັນໜຶ່ງໃນໂຄງການທີ່ສາມາດເສີມຂະຫຍາຍໃຫ້ ສປປ ລາວ ສາມາດບັນລຸເປົ້າໝາຍການເຊື່ອມຕໍ່ກັບພາກພື້ນ ແລະ ສາກົນ, ໂດຍປະກອບສ່ວນເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ຂອງ ສປປ ລາວ, ໂດຍສະເພາະວຽກງານການພັດທະນາພື້ນຖານໂຄງລ່າງ ແລະ ບູລະນະສະໜາມບິນສາກົນວຽງຈັນ, ເຊິ່ງເປັນປະຕູສູ່ໂລກພາຍນອກທີ່ສຳຄັນທີ່ສຸດຂອງ ສປປ ລາວ ແລະ ເສັ້ນທາງເຊື່ອມຕໍ່ອັນສຳຄັນໃນການເຊື່ອມຕໍ່ລາວກັບພາກພື້ນ ແລະ ສາກົນ. ໂຄງການດັ່ງກ່າວຈະຈັດຕັ້ງປະຕິບັດຕົວຈິງພາຍຫຼັງທີ່ໄດ້ເຊັນສັນຍາ, ຊຶ່ງຈະຈັດຕັ້ງປະຕິບັດໂດຍອົງການຮ່ວມມືສາກົນຍີ່ປຸ່ນ ແລະ ກະຊວງໂຍທາທິການ ແລະ ຂົນສົ່ງ.